ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການອັບເກຣດສະຖານະເນາະ, ສະຖານະກໍຈະມີຕຳແໜ່ງ 50,000 250,000 ແລ້ວກໍ 2,500,000. ວິທີການອັບເກຣດກໍຄືເລືອກເມນູ ແລ້ວມາຄລິກທີ່ສັ່ງຊື້, ຊື້ແລ້ວເຮົາຈະມາເບິ່ງວ່າຕຳແໜ່ງ ເຮົາຈະເລືອກຕຳແໜ່ງໃດ, ເຮົາສາມາດເລືອກເອົາໄດ້, ຈະມີ 50,000 250,000 2,500,000. ຖ້າເລືອກ 50,000 ກໍຈະໄດ້ມູນຄ່າໂທມາ 25,000, ຖ້າເລືອກ 250,000 ກໍຈະໄດ້ມູນຄ່າໂທມາ 50,000. ຖ້າທ່ານຈະເລືອກຕຳແໜ່ງໃດ ໃຫ້ທ່ານຄລິກຕຳແໜ່ງນັ້ນເລີຍ. ສົມມຸດຂ້າພະເຈົ້າກໍແນະນຳໃຫ້ເລືອກ 250,000, ສົມມຸດຄລິກໄປທີ່ 250,000 ແລ້ວລະຫັດນີ້ກໍຄືລະຫັດເຮົາເນາະ, ຈະອັບເດດລະຫັດ ສາມາດກົດກວດສອບເບິ່ງວ່າຊື່ເຮົາແທ້ບໍ່ ແລ້ວກວດສອບຕຳແໜ່ງຂອງຂ້າພະເຈົ້າຢູ່ຕຳແໜ່ງ S 250,000 ແຕ່ວ່າຂອງທ່ານຢູ່ຕຳແໜ່ງຢູ່ ເຮົາສາມາດອັບໄດ້ ຈະຂຶ້ນທັນທີ. ແລ້ວເຮົາມາເລືອກຫ້ອງມັນ ພອຍ ເຮົາຈະເລືອກຫ້ອງໃດ. ຖ້າວ່າເຮົາມີເງິນຢູ່ຫ້ອງແພັກເກັດ ເຮົາກໍກົດຫ້ອງແພັກເກັດເນາະ, ແຕ່ວ່າເຮົາເລືອກຫ້ອງແພັກເກັດນີ້ມັນຈະດີທີ່ສຸດເນາະ. ຖ້າວ່າເຮົາໄປເລືອກຫ້ອງອື່ນນີ້ ເຮົາຈະຖືວ່າລາຍໄດ້ເຮົາຈະບໍ່ໄດ້ສອງເດ້ງເນາະ, ເຮົາເລືອກຫ້ອງແພັກເກັດນີ້ດີທີ່ສຸດ. ສະນັ້ນເວລາເຮົາໂອນເງິນເຂົ້າ ໃຫ້ບອກເຂົາໃຫ້ເອົາເຂົ້າຫ້ອງແພັກເກັດເນາະ, ເຮົາເລືອກຫ້ອງແພັກເກັດ ເພາະວ່າເງິນໃນຫ້ອງແພັກເກັດເຮົາມີເນາະ, ເຮົາກໍກົດຕົກລົງເລີຍ ແລ້ວຕຳແໜ່ງເຮົາກໍຈະອັບຂຶ້ນເນາະ, ເປັນແບບນີ້ເນາະ. ເຈົ້າ, ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ, ຂໍຂອບໃຈເນາະ.